ມາທົດລອງຫຼິ້ນເກມກັບຄອມງົບ 24,990,000 ກີບ ຫຼື 38,000 ບາດ. ທ່ານໃດຢາກເບິ່ງສະເປັກແບບລະອຽດ ໃຫ້ເຂົ້າໄປເບິ່ງທາງເພຈ ແລະ ທາງຕິກຕັອກຂອງເຮົາໄດ້ເລີຍ. ພວກເຮົາຈະອະທິບາຍແບບລະອຽດໄວ້ທາງຕິກຕັອກ ແລະ ຈະພິມແບບລະອຽດໄວ້ທາງເພຈແລ້ວ. ເພຈຊື່ວ່າ ມິສເຕີບອດ ຈຳໜ່າຍຄອມພິວເຕີ, ຊ່ອງຕິກຕັອກຊື່ວ່າ ມິສເຕີບອດ 584. ລາຄາເຕັມຂອງຄອມເຄື່ອງນີ້ແມ່ນ 25,990,000 ກີບ, ແຕ່ທາງຮ້ານເຮົາໄດ້ຈັດໂປຣໂມຊັນຫຼຸດເຫຼືອ 24,990,000 ກີບ ຫຼື 38,000 ບາດ. ລາຄານີ້ໄດ້ສະເພາະເຄສຄອມ ບໍ່ລວມຈໍ ແລະ ອຸປະກອນ. ສິນຄ້າເປັນມືໜຶ່ງບວກມືສອງ ປະກັນ 1 ເດືອນເຕັມ. ຄອມເຄື່ອງນີ້ຫຼິ້ນໄດ້ທຸກເກມ ປັບກາງຫາສູງໃນພາບ Full HD 1920 ຄູນ 1080. ມື້ນີ້ເຮົາຈະມາລອງຢູ່ສາມເກມ GTA V, Far Cry 6 ແລະ Cyberpunk 2077. ເກມແລກທີ່ເຮົາຈະມາລອງກໍຄື GTA V. ຖ້າສາມເກມນີ້ຫຼິ້ນໄຫວ ເກມອື່ນກໍຫຼິ້ນໄດ້ສະບາຍ ເພາະວ່າສາມເກມນີ້ກໍຖືວ່າກິນສະເປັກພໍສົມຄວນໃນຍຸກປັດຈຸບັນ. ການຕັ້ງຄ່າຕ່າງໆຂອງເກມ GTA V ເຮົາຈະປັບເປັນພາບ Full HD 1920 ຄູນ 1080 ປັບສຸດທັງໝົດ. ເຟຣມກໍຈະຢູ່ປະມານ 120 ເຟຣມ 130 ເຟຣມ ຖືວ່າຫຼິ້ນໄດ້ສະບາຍກັບ GTA V ໂໝດອອບລາຍ. ຖ້າຫຼິ້ນອອນລາຍ ແລະ FiveM ເຟຣມກໍອາດຈະຫຼຸດລົງອີກ, ເຮົາກໍອາດຈະປັບຕັ້ງຄ່າລົງອີກກໍໄດ້. ປະມານນີ້ກັບ GTA V. ຕໍ່ໄປເຮົາຈະມາລອງ Far Cry 6 ໃຫ້ເບິ່ງ ແລະ ເຮົາຈະມາອະທິບາຍສະເປັກຄ່າວໆໄປນຳ ເພື່ອບໍ່ໃຫ້ເສຍເວລາຟຣີ. CPU ຂອງຄອມເຄື່ອງນີ້ຈະເປັນ Intel Core i5 13400 10 core 16 thread, ແມມບອດ B760M, ຊັອກເກັດ 1700 ຊັບພອດ Gen 12 Gen 13, ແຣມ 32 ກິກ DDR4 ບັດ 3200 16 ກິກ ສອງແຖວ, ແບຣນ Corsair ມີໄຟ RGB, ກາດຈໍ RX 6700 XT 12 ກິກ SSD M.2 512 ກິກ Windows 10 Pro. ການຕັ້ງຄ່າຕ່າງໆຂອງເກມ Far Cry 6 ເຮົາກໍຈະປັບເປັນ Full HD 1920 ຄູນ 1080 ປັບສຸດທັງໝົດເຊັ່ນກັນ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. ຮາດດິດ 4 ເທຣາໄບ ຫຼື 4000 ກິກ ໄວ້ລົງເກມ ແລະ ໂປຣແກຣມ. Power Supply 850 ວັດ 80 ພາດ, ເຄສຕູ້ປາ ຝາຂ້າງໃສ ແລະ ໜ້າໃສ. ພ້ອມພັດລົມ RGB ທັງໝົດເກົ້າໂຕ, ລຸ້ນດີປັບໄຟໄດ້. ໂຕລະບາຍຄວາມຮ້ອນ CPU ຈະເປັນພັດລົມເດີມຈາກ Intel, ເປັນພັດລົມຂອງ i9 ງາມໆ ປັບໄຟໄດ້ເຊັ່ນກັນ ແລະ ມີ Heatsink M.2 RGB ນຳ, ສາມາດເປີດປິດປ່ຽນສີໄຟໄດ້ໝົດເຄື່ອງ ເພາະເຮົາມີກ່ອງຄວບຄຸມ ແລະ ຣີໂມດໃຫ້ພ້ອມ. ເຟຣມສະເລ່ຍ Far Cry 6 ອອກມາແລ້ວ ໄດ້ 80 90 ເຟຣມ, ຖືວ່າຫຼິ້ນໄດ້ສະບາຍກັບ Far Cry 6 ປັບສຸດ, ແຕ່ທີ່ຈິງຄວນໄດ້ເຟຣມຫຼາຍກວ່ານີ້, ໂຕນີ້ໜ້າຈະບັກ. ຕໍ່ໄປມາລອງ Cyberpunk 2077, ໂຕນີ້ຈະກິນສະເປັກກ່ອນ Far Cry 6. ທ່ານໃດສົນໃຈສາມາດຕິດຕໍ່ຫາເພຈ ມິສເຕີບອດ ຈຳໜ່າຍຄອມພິວເຕີ ຫຼື ເບີ WhatsApp 58492042. ການຕັ້ງຄ່າຕ່າງໆຂອງ Cyberpunk 2077 ເຮົາກໍຈະປັບເປັນພາບ Full HD 1920 ຄູນ 1080, ກຣາຟິກຕ່າງໆເຮົາກໍຈະປັບສຸດເຊັ່ນກັນ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. ພາຍໃນນະຄອນຫຼວງສາມາດມາລອງຫຼິ້ນຕົວຈິງໄດ້, ມາເບິ່ງຕົວຈິງໄດ້ ຫຼື ພາຍໃນນະຄອນຫຼວງເຮົາສາມາດຈັດສົ່ງໃຫ້ໄດ້ເຖິງທີ່. ລູກຄ້າຕ່າງແຂວງເຮົາກໍສາມາດຝາກຂົນສົ່ງໃຫ້ໄດ້ທົ່ວປະເທດເຊັ່ນກັນ. ໃຜໄດ້ຄອມເຄື່ອງນີ້ໄປຄຸ້ມຄ່າແນ່ນອນ, ທັງແຮງທັງງາມ, ປັບໄຟໄດ້ຕາມໃຈອີກ, ສາມາດປິດໄຟ ຫຼື ເປີດໄຟກໍໄດ້ເດີ, ມັນມີຢູ່ຣີໂມດໃຫ້ປັບ. ເຄສຕູ້ປາໃຫຍ່ໆ ງາມໆ ລະບາຍຄວາມຮ້ອນດີ. ເຟຣມສະເລ່ຍອອກມາແລ້ວ 120 130 ເຟຣມ, ຖືວ່າຫຼິ້ນໄດ້ສະບາຍກັບ Cyberpunk 2077. ຊື້ໄປຫຼິ້ນຄູ່ກັບຈໍ 24 ນິ້ວ 27 ນິ້ວ 32 ນິ້ວ 100 ເຮີດ 144 ເຮີດ ຖືວ່າສະບາຍ. ປະມານນີ້ກັບການທົດລອງຫຼິ້ນສາມເກມດັງ, ກໍຄືທີ່ເຮົາເວົ້າໄປ, ຖ້າສາມເກມນີ້ໄຫວ ເກມອື່ນກໍຕ້ອງໄຫວຄືກັນ.